ບໍລິສັດເບຍລາວໄດ້ຈັດກິດຈະກຳວັນສຸຂະພາບ ແລະ ຄວາມປອດໄພໂລກ 2026 ພາຍໃຕ້ຫົວຂໍ້ ຄວາມປອດໄພທາງຖະໜົນ ເພື່ອຂັບເຄື່ອນວັດທະນະທຳຄວາມປອດໄພພາຍໃນ ແລະ ນອກອົງກອນ. ກິດຈະກຳດັ່ງກ່າວຈັດຂຶ້ນໃນທ້າຍອາທິດຜ່ານມາ ພ້ອມກັນທີ່ໂຮງງານເບຍລາວວຽງຈັນ ແລະ ໂຮງງານເບຍລາວແຂວງຈຳປາສັກ ໂດຍການເປັນປະທານເປີດງານຊອງ ທ່ານ ເຮັນຣິກ ຈູເອສ ແອນດິສັນ ອຳນວຍການໃຫຍ່ ພ້ອມດ້ວຍຄະນະອຳນວຍການບໍລິສັດເບຍລາວຈຳກັດ, ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ພ້ອມດ້ວຍຄູ່ຮ່ວມທຸລະກິດທີ່ປິ່ນອ້ອມ, ພະນັກງານ ແລະ ສື່ມວນຊົນເຂົ້າຮ່ວມຢ່າງຄຶກຄື້ນ. ພາຍໃນງານໄດ້ມີການນຳສະເໜີນະໂຍບາຍ ແລະ ຍຸດທະສາດດ້ານສຸຂະພາບ ແລະ ຄວາມປອດໄພຂອງບໍລິສັດເບຍລາວ, ການນຳສະເໜີລະບົບເທເລມາຕິກ ແລະ GPS ເພື່ອຊ່ວຍຍົກລະດັບການຕິດຕາມ ແລະ ມາດຕະຖານການຂັບຂີ່, ການໃຫ້ຄວາມຮູ້ກົດລະບຽບ ແລະ ການຂັບຂີ່ປອດໄພ ໂດຍເຈົ້າໜ້າທີ່ຕຳຫຼວດຈະລາຈອນ, ລວມເຖິງການສົນທະນາແລກປ່ຽນກໍລະນີມີອຸບັດຕິເຫດທີ່ເກີດຂຶ້ນຈິງ ແລະ ບົດຮຽນທີ່ຄວນນຳໄປປັບໃຊ້, ພ້ອມດ້ວຍກິດຈະກຳຖາມຕອບເພື່ອສ້າງການມີສ່ວນຮ່ວມ. ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການ ແລະ ຊີ້ນຳວຽກກິດຈະກຳການອົງກອນ, ສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ໄດ້ກ່າວວ່າ, ຊັບສິນສາມາດສ້າງຂຶ້ນໃໝ່ໄດ້, ແຕ່ຊີວິດຄົນຫາກສູນເສຍໄປແລ້ວ ບໍ່ສາມາດນຳກັບຄືນມາໄດ້. ດັ່ງນັ້ນ, ທາງບໍລິສັດເບຍລາວຈຶ່ງໃຫ້ຄວາມສຳຄັນຢ່າງສູງຕໍ່ສຸຂະພາບ ແລະ ຄວາມປອດໄພຂອງພະນັກງານ. ສຳລັບປີນີ້, ບໍລິສັດໄດ້ມີການຮ່ວມມືກັບເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອໃຫ້ຄວາມຮູ້, ເຜີຍແຜ່ກົດລະບຽບ ແລະ ສ້າງຄວາມເຂົ້າໃຈໃຫ້ພະນັກງານສາມາດປະຕິບັດກົດຈະລາຈອນຢ່າງເຂັ້ມງວດ ເພື່ອຫຼີກລ່ຽງອຸບັດຕິເຫດ. ທ່ານ ແກ່ນແກ້ວ ແກ້ວວິໄລ ຜູ້ຈັດການຝ່າຍສຸຂະພາບ ແລະ ຄວາມປອດໄພ ບໍລິສັດເບຍລາວຈຳກັດ ກ່າວວ່າ, ກິດຈະກຳຄັ້ງນີ້ຈັດຂຶ້ນເພື່ອສ້າງຄວາມຮູ້ໃຫ້ພະນັກງານບໍລິສັດເບຍລາວ, ພະນັກງານບໍລິສັດທີ່ເປັນຜູ້ສະໜອງ ແລະ ຜູ້ມີສ່ວນກ່ຽວຂ້ອງ ໃຫ້ມີຄວາມເຂົ້າໃຈດ້ານຄວາມປອດໄພຫຼາຍຂຶ້ນ. ປີນີ້ບໍລິສັດເລືອກຫົວຂໍ້ການຂັບຂີ່ປອດໄພ ເນື່ອງຈາກອຸບັດຕິເຫດຈຳນວນຫຼາຍມັກເກີດຂຶ້ນຕາມທ້ອງຖະໜົນ. ການໄດ້ຮັບກຽດຈາກຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນມາໃຫ້ຄວາມຮູ້ ຈະຊ່ວຍໃຫ້ພະນັກງານໄດ້ແລກປ່ຽນ, ຮຽນຮູ້ລະບຽບການໃຊ້ລົດໃຊ້ຖະໜົນ ແລະ ນຳໄປປັບໃຊ້ເພື່ອປົກປ້ອງຊີວິດ ແລະ ຊັບສິນ. ການຈັດກິດຈະກຳຄັ້ງນີ້ສະທ້ອນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວ ໃນການຂັບເຄື່ອນວັດທະນະທຳຄວາມປອດໄພ ທັງພາຍໃນອົງກອນ ແລະ ສັງຄົມ, ໂດຍມີຂໍ້ຄວາມສຳຄັນວ່າ ການກັບບ້ານໄປຫາຄອບຄົວຢ່າງປອດໄພແມ່ນສິ່ງທີ່ສຳຄັນທີ່ສຸດ.